ແກ່ແລ້ວບໍ່ນີ້? ແກ່ແລ້ວ ພໍດີກິນເນາະ. ໝາກໃຫຍ່ໆ ເສຍຫຍ້າທຸກຄົນ. ໂອ້ຍ ພຸ້ນ ສັງກະສີເບື້ອງຫຼັງ ສະມາຄັກແທ້. ເປັນແນວໃດຕູບເຈົ້າ? ຮະ? ຄຶ່ງ ພັດລົມແຮງ ລົມແຮງ. ຝົນຊິຕົກແລ້ວ ນ້ອງເພິ່ນກຽມເມືອ. ເບິ່ງແຕ່ຕູບກໍພໍແຮງລະ. ສັງກະສີມື້ນີ້ເງີບງາບ ເງີບງາບ. ສະບາຍດີ. ສະບາຍດີ. ມື້ນີ້ກະຢູ່ແຖວປ່າແຖວດົງ ສວນກາເຟ. ໂອ້ ໝາກດົກເນາະ ໝາກດົກ. ກາເຟເຈົ້າບໍ່? ແມ່ນ. ປູກຈັກປີແລ້ວກາເຟນີ້? 3 ປີ. ໂອ້ 3 ປີມັນຈັ່ງໃຫຍ່ສ່ຳນີ້ບໍ່? ເອົາ ອັນນັ້ນ ປີນີ້ກຳລັງໝາກບໍ່ ຫຼືວ່າແນວໃດ ຫຼືວ່າໝາກແຕ່ທຳອິດເລີຍ? ກຳລັງເລີ່ມໝາກ ປີກາຍນີ້. ອໍ ປີກາຍເນາະ ເພາະວ່າ 2-3 ປີເລີ່ມໝາກ. ກາເຟກະຕິມໍເນາະ. ແມ່ນ. ນີ້ເປັນຕູບເພິ່ນ ພຸ້ນ ເທິງໆ ຄັກອີ່ຫຼີ. ອອກມາສວນທຸກຄົນ ມາຖ່າຍຄລິບກັບນ້ອງພອນເພິ່ນ. ຊື່ພອນບໍ່? ຮຽນຈົບແລ້ວບໍ່? ຮະ? ຍັງ ຍັງ. ແມ່ນ. FC ໜ້າຊິເຄີຍເຫັນນະ ເບົາເລ່ເຄີຍຖ່າຍດົນໆພຸ້ນລະ ຄລິບນ້ອງເພິ່ນ. ນີ້ອອກມາສວນ. ຮຽນຫ້ອງໃດລະເຈົ້າ? ມ.7 ປີນີ້. ມ.7 ໂອ້ ປີນີ້ກໍຈົບແລ້ວ. ມືດຝົນ ເບິ່ງ ຝົນຄືຊິຕົກ ຕົກຄູ່ມື້ທາງນີ້ເນາະ ທາງບ້ານນີ້ຕົກຄູ່ມື້. ພຸ້ນແຫຼະສວນ ດຽວຊິພາໃຫ້ນ້ອງພອນພາໄປເລາະເບິ່ງ ກາເຟຄືໝາກຫຼາຍໆ. ມາຈັກຄົນມື້ນີ້? ຄົນດຽວ? ອອກມາຄົນດຽວບໍ່? ແມ່ນ. ໄປຄົນດຽວ ໄປເສຍຫຍ້າບໍ່ ຫຼືວ່າໄປເຮັດຫຍັງ? ມາເສຍຫຍ້າ. ເສຍຫຍ້າ ມາເສຍຫຍ້າທຸກຄົນ. ມີຜູ້ບ່າວແລ້ວບໍ່ເຈົ້າ? ຮະ? ໂອ້ຍ ຢາກໄດ້ອາຍ. ຍັງບໍ່ທັນມີບໍ່? ເປັນຈັ່ງໃດ ບໍ່ຢາກມີ? ບໍ່ມີຄົນມັກ? ບໍ່ມີຄົນເອົາ. ບໍ່ມີຄົນເອົາ. ອໍ ແມ່ນບໍ່? ຖ້າວ່າ FC ເບົາເລ່ນີ້ມັກເດ້ ເປັນແນວໃດ? ບໍ່ເອົາບໍ່? ເອົາ. ເອົາ ລອງລົມເນາະ ລອງລົມ ລອງລົມບໍ່ ຫຼືບໍ່? ລົມກ່ອນກໍໄດ້. ລົມກ່ອນເນາະ. ນ້ອງເພິ່ນກໍຢາກອາຍໆທຸກຄົນ. ຕອນນັ້ນເບົາເລ່ເຄີຍຖ່າຍເພິ່ນກະຍັງນ້ອຍໆຢູ່ ກະບໍ່ໃຫຍ່ປານໃດ. ນີ້ກະດົນໆບໍ່ໄດ້ຖ່າຍ ກະໃຫຍ່ເຕີບແລ້ວ ໃຫຍ່ແລ້ວເນາະ. ປີໜ້າຈັກປີແລ້ວ? ປີໜ້າ ປີນີ້ຈັກປີແລ້ວ? 18 ປີ. 18 ປີໜ້າ 19 ພໍດີ 20 ປີຈັ່ງເອົາຜົວ. ສ່ວນນ້ອງເພິ່ນປູກອັນນີ້ນຳເນາະ ມີກະໂພດເນາະ ປູກກະໂພດ ປູກກາເຟ. ອາກາດໜາວທາງບ້ານ. ມື້ນີ້ກະມາເຮັດຄລິບກັບນ້ອງພອນເພິ່ນ ມາເບິ່ງວິຖີຊີວິດເພິ່ນ ມາສວນເສຍຫຍ້າທຸກຄົນ. ໂອ້ຍ ພຸ້ນ ສັງກະສີເບື້ອງຫຼັງ ສະມາຄັກແທ້. ເປັນແນວໃດຕູບເຈົ້າ? ຮະ? ຄຶ່ງ ພັດລົມແຮງ. ລົມແຮງ. ຄືເງີບງາບ ເງີບງາບຢູ່. ບັດຝົນຕົກນີ້ເປັນແນວໃດ ບໍ່ຮົ່ວບໍ່? ຮົ່ວ. ຮົ່ວ. ນີ້ ເອົາ ອັນນີ້ປູກ ເອົາ ຕົ້ນນີ້ຄືນ້ອຍ ປູກໄດ້ຈັກປີໂຕນີ້? ປູກປີນີ້. ໂອ້ ໂຕນີ້ປູກປີນີ້. ແມ່ນ. ເອົາ ບັດທາງຫຼັງນີ້ຄືໃຫຍ່ກວ່າອີກ ທາງຂ້າງເຈົ້າເບື້ອງນັ້ນ ໂຕນັ້ນຈັກປີ? 2 ປີ. 2 ປີ. ອໍ 2 ປີນີ້ຍັງບໍ່ທັນໝາກເນາະ? ຍັງ. ເອົາ ບັດປີທີສາມບໍ່ຈັ່ງໝາກ? ປີທີສາມມັນໂທມ ມັນຈັ່ງໝາກ. ມັນໂທມ. ນີ້ ເອົາ ທຸກຄົນເອົາມາທຽບນະ. ນີ້ຄືຊິແມ່ນປີທີສາມແລ້ວ ແມ່ນບໍ່ໂຕນີ້? ແມ່ນ. ນີ້ປີທີສາມຈັ່ງໝາກສ່ຳນີ້ທຸກຄົນ. ໂອ້ ອັນນີ້ປູກປີໜຶ່ງ ປີທຳອິດໄດ້ສ່ຳນີ້ ປີທີສອງຈະໃຫຍ່ກວ່າໜ້ອຍໜຶ່ງ ນີ້ເປັນປີທີສາມຈະມີໝາກເລີຍ. ທາງບ້ານເຈົ້ານີ້ ບໍ່ມີທາກຫຼາຍປະໂທບໍ່? ມີຢູ່ບໍ່ຫຼາຍ. ຢ້ານບໍ່ທາກ? ບໍ່ປານໃດ. ບໍ່ປານໃດ ບໍ່ຢ້ານນະ. ປີງເດ້ ປີງຄືຊິຢ້ານ. ປີງຢ້ານ. ຢ້ານປີງ. ໂອ້ ເພິ່ນມາເສຍຫຍ້າ. ກາເຟນີ້ບໍ່ໄດ້ໃສ່ປຸ໋ຍບໍ່? ບໍ່. ປູກແບບທຳມະຊາດເນາະ. ແມ່ນ. ປູກແບບທຳມະຊາດ ບໍ່ໄດ້ໃສ່ປຸ໋ຍທຸກຄົນ. ເສຍຫຍ້າ ເປັນອີກທີ່ເພິ່ນ ເອົ້າ ເຂົາພັກຮຽນແລ້ວບໍ່ ຍາມນີ້ພັກຮຽນເນາະ? ແມ່ນ. ຊ່ວງນີ້ເປັນຊ່ວງພັກຮຽນທຸກຄົນ ເພາະວ່າຮຽນ ມ.6 ເດືອນ 6 ເດືອນ 7 ກໍພັກຮຽນ. ເອົ້າ ອັນນັ້ນຈະມີນາບໍ່? ເຮັດບໍ່ນາ? ເຮັດຢູ່. ເຮັດເນາະ ບໍ່ທັນດຳເດ້ເນາະ? ດຳແລ້ວ? ຍັງ. ຍັງບໍ່ທັນດຳນາ. ໜ້າຄ້າຍໆກັບເດັກນ້ອຍເດ້ທຸກຄົນ ແຕ່ອາຍຸກໍຫຼາຍແດ່. ນີ້ແຫຼະເຂົາວ່າເຖົ້າຍາກເດ້ ຄືນ້ອງຟອນ 50 ປີກໍຍັງງາມຢູ່. ເສຍຫຍ້າ ແຕ່ລະມື້ກໍມາເສຍຫຍ້າບໍ່ ຫຼືວ່າໄປໃສແດ່ ວຽກເຈົ້າ? ຫຼືວ່າ ບາງທີກໍມາເສຍ ບາງທີກໍໄປນາ. ບາງທີກໍໄປນາ ໄປເຮັດຫຍັງຢູ່ນາ? ບໍ່ທັນດຳບໍ່? ຫວ່ານກ້າເລີຍເນາະ. ແມ່ນ. ໂອ້ຍ ຖາກ ຫັ້ນເດຖາກ ເວົ້າບໍ່ທັນສຸດເຫັນຖາກລະ. ຈະເອົາມາໃຫ້ FC ເບິ່ງເບິ່ງ ເກາະໃສ່ອັນນັ້ນ ໃສ່ເຫຼັກຈ້ະ. ເອີຍ ທຸກຄົນ ກຳລັງຖ່າຍຄລິບ ສົມພໍນ້ອງພອນວ່າຖາກ ຖາກ ຖາກ ມັນຊິພາພີ່ພານ້ອງມາເບິ່ງ. ນີ້ຄື ຈັກເດ ນີ້ເປັນຖາກ ເປັນຕາຢ້ານແທ້. ໃຊ່ ພຸ້ນ ມັນຫາເດ້ເນາະ ມັນຈະຂຶ້ນເດ້. ເອົາ ເວລາເສຍຫຍ້ານີ້ ບໍ່ໄດ້ເຊັກບໍ່ ແຖວຕີນແຖວມື? ເບິ່ງຄືກັນ ເບິ່ງຄືກັນແຫຼະເນາະ ຢ້ານ. ໂອ້ຍ ທຸກຄົນ ພີ້ ພີ້ ສົງໄສມັນມາຫາເບົາເລ່ເດ້ນີ້ ເຫັນບໍ່? ເພາະວ່າມັນໄດ້ຍິນສຽງເຮົາ. ເບິ່ງເດີ ເບົາເລ່ຊິໄປທາງນີ້ເດີ ມັນຊິໄປທາງໃດອີກ? ຍິນກິນເລືອດ ນະ ເບົາເລ່ຊິມາເບື້ອງຂວາ. ມັນມານຳເລີຍ. ໂອ້ຍ ບໍ່ໄຫວແລ້ວແນວນີ້ ເຮັດແນວໃດ? ຄັນ FC ມາເກັບກາເຟຊ່ວຍເຈົ້ານີ້ ຄືຈະຢ້ານຖາກ ຄືຊິປິດໃຫ້ບໍ່? ມີໃບຢາສູບທາມັນກໍບໍ່ຂຶ້ນ. ໂອ້ ບໍ່ຂຶ້ນບໍ່ນະ? ບໍ່. ໂອ້ ມີສູດເດ້ເນາະ. ແມ່ນ ມັນເໝັນ. ໂອ້ ນີ້ໆໆ ນ້ອງພອນເພິ່ນວ່າທຸກຄົນ ວິທີໄລ່ຖາກນີ້ ເອົາໃບຢາສູບທາ ທາໃສ່ໃດ? ໃສ່ໂຕເຮົານີ້ບໍ່ ຫຼືວ່າທາໃສ່ຖາກ? ທາໃສ່ໂຕ. ທາໃສ່ຕີນໃສ່ມືແລ້ວມັນກະເໝັນ ມັນກະຈະບໍ່ມາເນາະ. ແມ່ນ. ອີສັງ ແຮງເບົາເລ່ເວົ້າແຮງນຳເລີຍທຸກຄົນພີ້. ມັນໄດ້ຍິນສຽງ ມັນຟັງຕາມສຽງ. ເຮົາປາກທາງໃດນຳທາງນັ້ນ. ຫ້ວຍ ສະມາໂຫດແທ້ ຕາຢ້ານ. ນີ້ກະມາຖ່າຍທີ່ຊີວິດນ້ອງເພິ່ນ ນ້ອງພອນນະ ອອກມາສວນເສຍຫຍ້າ. ຝາກຕິດຕາມຮັບຊົມເດີ. ເບົາເລ່ກະບໍ່ໄດ້ລົງຄລິບເປັນອາທິດແລ້ວທຸກຄົນ ບໍ່ຄ່ອຍສະບາຍແດ່ ແລ້ວກະຄາວຽກແດ່ເນາະ. ນ້ອງເພິ່ນເກັບກະໂພດ. ນີ້ເລີຍເປັນສວນທີ່ເພິ່ນປູກ ມັນເປັນກັບໝາກເຂົ້າໂພດ ທາງລາວເອີ້ນ. ແກ່ແລ້ວບໍ່ນີ້? ແກ່ແລ້ວ. ພໍດີກິນເນາະ. ໝາກໃຫຍ່ໆ. ຖ້າ FC ມາຫຼິ້ນນຳ ນີ້ແຫຼະ ນ້ອງພອນຊິຕົ້ມໃຫ້ກິນ ຕົ້ມໝາກເຂົ້າໂພດ. ຄືວ່າແຖວນີ້ກໍມີບໍ່? ອັນນີ້ແບບວ່າຖາກແຖວເປັນແປນອັນນີ້ ຫຼືວ່າ ແປນບໍ່ຄ່ອຍຈະມີປານໃດ. ມັນຢູ່ຕາມຮົກໆບໍ່? ແຖວນີ້. ອໍ ມັນມັກຢູ່ແບບມີຫຍ້າຫຼາຍໆເນາະ. ອັນນີ້ເປັນກະໂພດແບບພື້ນບ້ານບໍ່? ແມ່ນ. ກະໂພດພື້ນບ້ານ ບໍ່ແມ່ນກະໂພດພັນເດ້ທຸກຄົນ ເປັນກະໂພດແບບພື້ນບ້ານ ທາງຕາມທ້ອງຖິ່ນ. ເຂົ້າໂພດ ອັນນີ້ຍັງອ່ອນເນາະ ຍັງເປັນຜົມແດງໆຢູ່ ມີຜົມຢູ່ ຄ້າຍໆກັບຜູ້ສາວສ່ຳນ້ອຍ ຜູ້ສາວສ່ຳນ້ອຍຜົມແດງ. ເບື້ອງນີ້ນ້ອງເພິ່ນໜ້າຈະປູກປີນີ້ແມ່ນບໍ່ ກາເຟເຈົ້າ? ແມ່ນ. ນີ້ກຳລັງເລີ່ມປູກ. ໂອ້ຍ ງາມ ກຳລັງຊິແຕກງາ ກຳລັງຊິແຕກງາພີ້ ບໍ່ໄດ້ໃສ່ປຸ໋ຍເນາະ. ແມ່ນ. ໂອ້ຍ ໃບໃຫຍ່ ປູກແບບທຳມະຊາດເລີຍ ຖືວ່າ ດິນຍັງຄັກຢູ່ທາງນີ້. ມີແຕ່ຕົວອ່ອນ ເບິດແລ້ວ ມັນກະແກ່ບໍ່ຫຼາຍປານໃດ. ເກັບມາຕົ້ມກິນທຸກຄົນ ຖືວ່າເປັນບັນຍາກາດສຸດຍອດ ເປັນທາງແຂວງເຊກອງເນາະ ອາກາດໜາວ ຄ້າຍໆກັບເມືອງປາກຊ່ອງ. ອັນນີ້ເປັນເມືອງທ່າແຕງ ແຂວງເຊກອງເນາະ ເມືອງຄ້າຍໆກັບເມືອງປາກຊ່ອງ. ມືດແລ້ວ ຝົນຊິມາ. ອ້າວ ເຈົ້າໃສ່ນ້ຳຢູ່ນີ້ບໍ່? ແມ່ນ. ອັນນັ້ນນ້ຳອອກບໍ່ ຫຼືວ່າແບບເວລາຝົນຕົກມັນຈັ່ງຢູ່ໃນນີ້? ເວລາຝົນຕົກມັນຢູ່. ບໍ່ແມ່ນໜອງປາ ເປັນບຶງ ມີປີ້ງບໍ່ນີ້? ແມ່ນ. ໂອ້ ອັນເປັນບຶງແບບບຶງເກົ່າ ບຶງເວລາຝົນຕົກນ້ຳມັນຂັງ ແລ້ວກະໄດ້ໃຊ້ຢູ່ນີ້ແຫຼະ ລ້າງຕີນລ້າງມື. ເອົາ ບັດນ້ຳກິນບໍ່ໄດ້ກິນຕິຢູ່ໃນໜອງ? ບໍ່. ອໍ ຖືມາແຕ່ເຮືອນເນາະ ທີ່ກະຕ້ອງນ້ຳຝົນ ຝົນຕົກ ເພາະວ່າກິນກະມັນບໍ່ຢາກສະອາດປານໃດ. ສູ້ໆ ສູ້ໆ ປີໜ້າຮຽນຈົບແລ້ວ ພໍດີໄດ້ຜົວແລ້ວປີໜ້າ. ອອກມາສວນ ມາເລາະເບິ່ງສວນກະໂພດ ເສຍຫຍ້າເນາະ ໄປເສຍຫຍ້າເນາະ. ນີ້ກໍເປັນບັນຍາກາດຍາມທ່ຽງໆແລ້ວ. ນີ້ທຸກຄົນ ນີ້ເປັນໝາກແຕງນ້ອງເພິ່ນ ຍັງນ້ອຍໆຢູ່ ເພິ່ນປູກ. ອັນນີ້ເປັນໝາກແຕງພື້ນບ້ານບໍ່? ແມ່ນ. ເປັນໝາກແຕງແບບພື້ນບ້ານນະ ທາງພື້ນບ້ານມັນຈະໃຫຍ່. ອັນນີ້ບໍ່ແມ່ນໝາກແຕງກະປ໋ອງເດ້ທຸກຄົນ ກຳລັງເລີ່ມດອກເລີ່ມໝາກແລ້ວ. ຖ້າເພື່ອນພີ່ນ້ອງມາຫຼິ້ນກະມາຊີມຢູ່ນີ້ແຫຼະ. ນີ້ຍັງນ້ອຍໆຢູ່ ກໍປູກໝາກແຕງ ເຂົ້າໂພດ ຕາມໄຮ່ຕາມສວນກໍແບບນີ້ແຫຼະ ຢູ່ແບບທຳມະຊາດຫັ້ນນະ. ກົກນີ້ກໍຫຼາຍໆໜ່ວຍເຕີບ ພີ້. ເປັນແນວໃດ ຊິເມືອບໍ່? ແມ່ນ ຝົນຊິຕົກແຮງ. ຝົນຊິຕົກແລ້ວບໍ່? ແມ່ນ. ບໍ່ໄດ້ຢູ່ແລ້ວທຸກຄົນ ຝົນຊິຕົກແລ້ວ ນ້ອງເພິ່ນກຽມເມືອ ເບິ່ງແຕ່ຕູບກໍພໍແຮງລະ. ສັງກະສີມື້ນີ້ເງີບງາບ ເງີບງາບ ຢ້ານແຮງເພິ່ນມາຄົນດຽວເນາະ. ໂອ້ ເທິງຝົນເທິງລົມບໍ່ທາງນີ້? ແມ່ນ. ໄປທຸກຄົນ ຝາກຕິດຕາມຮັບຊົມເດີ ໃຫ້ກຳລັງໃຈບ່າວເລ່ຄືເກົ່າເນາະ. ມື້ນີ້ກໍມາຕິດຕາມຊີວິດນ້ອງພອນເພິ່ນເນາະ ໄປສວນມາເສຍຫຍ້າກາເຟແດ່ ແລ້ວເພິ່ນກໍຊິເມືອພຸ້ນ ຝົນຊິຕົກແລ້ວ ເບິ່ງມືດ. ບາຍບາຍ. ໄປທຸກຄົນ ຝາກຕິດຕາມເດີ. ສຳລັບຄລິບນີ້ສະບາຍດີ.